ສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນ. ມື້ນີ້ຊິພາມາເບິ່ງວັດສີສະເກດເນາະ. ວັດສີສະເກດນີ້ສ້າງຂຶ້ນເມື່ອປີ ຄ.ສ. 1818 ສ້າງໂດຍພະເຈົ້າອະນຸວົງ ແມ່ນບໍ່ເນາະ ຕາມໜັງສືວ່າ. ແຕ່ວ່າໜ້າເສຍດາຍເນາະ ສ້າງໄດ້ປະມານ 10 ປີ ແລ້ວກໍຖືກສົງຄາມທຳລາຍ ກໍເລີຍວ່າເຮັດໃຫ້ເຫັນມີຮ່ອງຮອຍສະພາບພະພຸດທະຮູບອີ່ຫຍັງຖືກທຳລາຍເປັນບາງບ່ອນ. ແຕ່ອັນນັ້ນກໍເລື່ອງໃນອະດີດເນາະ ແຕ່ວ່າປັດຈຸບັນນີ້ ດຽວເຮົາມາເບິ່ງວ່າເປັນແນວໃດວັດສີສະເກດ. ມື້ນີ້ກໍເປັນມື້ວັນທີ 25 ເດືອນ 12 ປີ 2025 ກົງກັບມື້ວັນພະຫັດ. ອັນນີ້ກໍເປັນແຂກຊາວຕ່າງຊາດມາທ່ຽວມາຊົມເນາະ. ດຽວເຮົາຊິພາຍ່າງເລາະເບິ່ງ. ອັນນີ້ກໍແມ່ນສິລະປະແຜ່ນເນາະ ຮູບແຕ້ມ ເປັນສີມືຂອງຄົນລາວເຮົາເອງ ເຮັດເພື່ອແບບວ່າໃຫ້ແຂກຕ່າງໄກໄທຕ່າງບ້ານຊື້ໄປເປັນຂອງຂວັນໄດ້. ອັນເບື້ອງນີ້ກໍຊິແມ່ນເບື້ອງກຸຕິຂອງຄູບາອາຈານເພິ່ນຢູ່ອາໄສນະ. ແລ້ວເຮົາຊິໄປເບິ່ງ ຍ່າງເລາະເບິ່ງໄປນຳກັນເນາະພີ່ນ້ອງເນາະ. ວັດສີສະເກດນີ້ກະຫຼາຍຄົນກະຊິຮູ້ຢູ່ ຫຼາຍຄົນກະຊິຮູ້ຊື່ໆ ແຕ່ບໍ່ເຄີຍເຂົ້າມາ. ແລ້ວມື້ນີ້ຊິມາພາເບິ່ງ ຍ່າງເລາະເບິ່ງ. ອັນນີ້ແມ່ນເພິ່ນສ້າງຂຶ້ນໃໝ່. ດຽວເຮົາຊິໄປເລາະເບິ່ງຢູ່ເບື້ອງໃນກັນເນາະ. ບາງເທື່ອໄປເບິ່ງອັນທີ່ເປັນອັນວັດຖຸບູຮານອັນເກົ່າແກ່. ອັນນີ້ກໍຄືແຂກເຮົາ ພາເພິ່ນມາທ່ຽວເນາະ ແຂກຈາກຫວຽດນາມ. ເອົາ ຍ່າງເຂົ້າມາໃນກົມຮຽນແລ້ວ ເຮົາກໍຊິມາເຫັນປະມານນີ້. ເລາະເບິ່ງນຳກັນເນາະ ພໍ່ແມ່ພີ່ນ້ອງເນາະ. ບໍ່ຮູ້ວ່າເພິ່ນຫ້າມຖ່າຍຮູບບໍ່? ເພິ່ນໜ້າຈະບໍ່ຫ້າມດອກເນາະ ບໍ່ມີປ້າຍບອກ. ດຽວເລາະໄປເບິ່ງ. ອັນນີ້ແມ່ນພະພຸດທະຮູບຕັ້ງແຕ່ສະໄໝພຸ້ນແຫຼະເນາະ ຕັ້ງແຕ່ສະໄໝລາຊະການ ແຕ່ຄາວເຈົ້າອະນຸວົງເປັນຜູ້ເລີ່ມພາກໍ່ສ້າງວັດວານີ້. ເພິ່ນຈະສ້າງພ້ອມກັນ ຈະມີຫຼາຍບ່ອນແດ່ເນາະ ມີທາດຫຼວງນີ້ ແລ້ວກະວັດສີສະເກດ ແລ້ວກະຫຼາຍໆບ່ອນ ສອງສາມບ່ອນນີ້ແຫຼະ ຊ່ວງສະໄໝລາວລ້ານຊ້າງ. ເຮົາກໍຊິເຫັນແບບ ເຫັນບໍ່ ຮ່ອງຮອຍທີ່ວ່າຖືກທຳຮ້າຍເນາະ ທຳລາຍ. ເຮົາຈະເຫັນພະພຸດທະຮູບແບບບໍ່ສົມບູນແບບ ຈະມີບາງອົງກໍຊິຄໍຫັກບໍ່ ສຽນຫັກບໍ່ ຈັ່ງຊີ້ເນາະ. ແລ້ວເຮົາຈະເບິ່ງໄປ ພາເລາະເບິ່ງປະມານນີ້ເນາະ ພີ່ນ້ອງເນາະ. ແຕ່ລະບ່ອນນີ້ກໍຊິເປັນປະມານດຽວກັນ ຄືກັນ ຄ້າຍຄືກັນເລີຍ. ອາດຈະມີພະພຸດທະຮູບ ບາງບ່ອນກໍຊິເຫັນແຕ່ນີ້ ບັນລັງນີ້ເນາະ ແທ່ນນັ່ງ ແລ້ວກໍຈະຖືກ ບາງອົງກໍຍັງດີ. ອັນນີ້ແມ່ນສ້າງ ຊິມີທອງປະສົມເນາະ ມີເງິນ ມີຄຳ ມີອີ່ຫຍັງຕ່າງໆຫັ້ນແຫຼະ. ເພິ່ນ ເປັນໄມ້ ໂອເຄ ທາງດ້ານໃນກໍເປັນປະມານນັ້ນເນາະ ພີ່ນ້ອງເນາະ ຢູ່ໃນກົມຮຽນ. ດຽວເຮົາຊິເບິ່ງ ຍ່າງເບິ່ງທາງນອກເຮົາກໍໄດ້. ນີ້ ພາເບິ່ງ ອັນນີ້ແມ່ນສິລະປະລາວ ລາຍລາວເນາະ ຫຼາຍຢ່າງທີ່ບົ່ງບອກຄວາມເປັນລາວ ໃນສະໄໝລາວລ້ານຊ້າງແຕ່ກ່ອນ. ເຮົາກໍຊິເຫັນແຕ່ໃນພາບໃນວິດີໂອແຕ່ກ່ອນ ແຕ່ວ່ານີ້ກໍລອງມາເບິ່ງໂຕຈິງ. ອັນນີ້ແມ່ນດ້ານຂ້າງເນາະ ພີ່ນ້ອງເນາະ ທາງຂ້າງ. ໂອເຄ ເອົາ ກໍຊິປະມານນີ້ ດຽວເຮົາ ຂອບອົກຂອບໃຈຫຼາຍໆເດີພີ່ນ້ອງເດີ ທີ່ເບິ່ງຊົມ ກົດໄລກົດແຊແດ່ ຂອບໃຈຫຼາຍໆ.